ກະມີສົ້ງ ແລ້ວກະຜ້າຫົ່ມຜ້າແພເພິ່ນຊື້ມາໃຫ້ເພິ່ນແລ້ວເນາະ. ໂດຍ. ແລ້ວຕອນນີ້ເຈົ້າ ເຂົ້ານ້ຳເຈົ້າກິນຢູ່ເຮືອນນ້ອງແຕບໍ່? ໂດຍ. ອໍ ເພາະວ່າແຕ່ເກົ່ານ້ອງເພິ່ນກະເມືອອາໄສຢູ່ເຮືອນປະມານເນາະ. ແມ່ນ. ສົມມຸດວ່າປຸກກະຕ້ອບຊີ້ນະເນາະ ປຸກກະຕ້ອບນີ້ ຊິປຸກຢູ່ໃສ? ປຸກໃຫ້ເຈົ້າຢູ່ນະ ປຸກຢູ່ດິນນ້ອງແຕລະ. ປຸກຢູ່ດິນນ້ອງແຕ. ໂດຍ. ແຕ່ວ່າປຸກຫັ້ນນະ. ແມ່ນ. ອໍ ມີຄົນຖາມເຈົ້າແລ້ວບໍ່ ເລື່ອງປຸກກະຕຸ່ມກະຕ້ອບ? ມັນກະມີຢູ່. ມີບໍ່? ແມ່ນ. ແລ້ວບັດນີ້ສິ່ງຂອງເສື້ອຜ້າໜ້າແພ ໝ່ອງຢູ່ໝ່ອງນອນເຈົ້າກະຖືວ່າໄລ່ແລ້ວເນາະ ຄົບເບິດແລ້ວ. ຍັງຂາດຫຍັງອີກແດ່ບັດນີ້? ເຈົ້າຢາກໄດ້ຫຍັງແດ່? ໄດ້ໂທລະສັບ. ຢາກໄດ້ໂທລະສັບ? ໂດຍ. ຢາກໄດ້ໂທລະສັບພີ່ນ້ອງເອີຍເນາະ. ໂອ້ ເຂົ້າໄດ້ບໍ່? ຢາກໄດ້ບໍ່ເຂົ້າ? ຢາກໄດ້ຢູ່ນະ ຕົວສຳຄັນທີ່ສຸດກໍຄືວ່າເຂົ້າຫັ້ນແຫຼະ ກັບໂທລະສັບ. ເຈົ້າຍັງບໍ່ໄດ້ມີໂທລະສັບບໍ່? ແມ່ນ. ໂອ້ ໃນໂທລະສັບກັບເຂົ້າ ຫຼັກໆນັ້ນແມ່ນເຂົ້າກັບໂທລະສັບແມ່ນບໍ່? ເຈົ້າບໍ່ເຄີຍມີເລີຍບໍ່? ເຄີຍ. ເຄີຍກໍໂທລະສັບເກົ່າຕັ້ງແຕ່ແລ້ວ ແບບວ່າເພິ່ນຊື້ເຄື່ອງໃໝ່ແລ້ວເພິ່ນໃຫ້ນະ. ໂອ້ ຫຼິ້ນໄປຫຼິ້ນມາມັນກໍຕາຍ. ເພາະວ່າເຮົາບໍ່ໄດ້ເຄີຍຊື້ໃໝ່. ໂດຍ. ຢາກໄດ້ໂທລະສັບພີ່ນ້ອງເນາະ FC ວ່າຈັ່ງໃດເດ້ພີ່ນ້ອງເນາະ ຄອມເມັນກັນເຂົ້າມາເບິ່ງ. ແຕ່ວ່າມັນກະມີອັນເລື່ອງໂທລະສັບເນາະ ຄັນວ່າຄືເຮົາກະ ມັນກະຈຳເປັນຢູ່ ຄັນຊິເວົ້າໄປແລ້ວກະເນາະ. ສົມມຸດວ່າເຮົາເປັນນັ້ນເປັນນີ້ ຫຼືວ່າເຮົາ ໂທເນາະ ຖືທາງອື່ນທາງໄກ ແນວຈຳເປັນ ເຮົາກະຖືວ່າໂທໄດ້ສະດວກສະບາຍນະພີ່ນ້ອງເອີຍເນາະ. ກະຖາມຈຸດປະສົງທີ່ວ່ານ້ອງເພິ່ນ ແນວນ້ອງເພິ່ນຢາກໄດ້ພີ່ນ້ອງ ທີ່ສຸດເນາະ ໃນທີ່ສຸດ ເພາະວ່າໃນສ່ວນເສື້ອຜ້າໜ້າແພນັ້ນນີ້ ທາງນ້ອງເພິ່ນກໍໄດ້ແລ້ວເນາະ. ອໍ ຈະມີເງິນເທົ່າໃດດຽວຢູ່? 25,000. 25,000. ເອົາ ເພິ່ນເອົາເງິນໃຫ້ເຈົ້າເທົ່າໃດ? 350,000. 350,000. ໂດຍ. ຜູ້ໃຫຍ່ເພິ່ນເງິນໃຫ້ເຈົ້າຫັ້ນໃດ? ໂດຍ. 350,000 ເຈົ້າໄປຊື້ເສື້ອ ຊື້ສົ້ງ ຊື້ສົ້ງ. ບໍ່ ເພິ່ນເອົາມາໃຫ້ນະ ກໍເລີຍ ອໍ ໄປຊື້ ໄປຊື້ ເຈົ້າຢາກຊື້ຫຍັງກໍໄດ້ຊິບໍ່? ໂດຍ ແລ້ວໄປຊື້ສົ້ງ. ໂອ້ ເອົາຊະພີ່ນ້ອງເອີຍເນາະ ກະມື້ນີ້ທ່ານກະຊິບອກທາງນ້ອງເພິ່ນເລີຍພີ່ນ້ອງເອີຍເນາະ. ຊິມາແຈ້ງຂ່າວດີກ່ອນແລ້ວຊະມື້ນີ້. ບັນຍາກາດຍາມຄ່ຳຕອນແລງເນາະ ຍາມຄ່ຳຍາມແລງເນາະ ຢູ່ນີ້ແຫຼະ ບ້ານນ້ອງແຕຄືເກົ່າພີ່ນ້ອງເອີຍ. ອັນນີ້ກະກຳລັງຍ່າງໄປໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາທາງນ້ອງໂອຍ ໝ່ອງເຮືອນນ້ອງໂອຍນອນພີ່ນ້ອງເອີຍ. ເຮືອນນ້ອງໂອຍນີ້ ນ້ອງໂອຍ ຢຸດກ່ອນເນາະ. ສະບາຍດີເດີນ້ອງເດີ. ສະບາຍດີ. ໂດຍ. ເຮືອນທີ່ວ່າເຈົ້ານອນຢູ່ປັດຈຸບັນນີ້ນະ ແຕ່ກ່ອນນະ ຫາກ FC ເພິ່ນຮູ້ແລ້ວບໍ່? ຮູ້ແລ້ວເນາະ. ຮູ້ແລ້ວ ຮູ້ແລ້ວ. ອັນທີ່ທາງຕົວນັ້ນນະເນາະ ວ່າເປັນແນວໃດນະ. ໂດຍ. ເນາະ FC ເພິ່ນຄືຊິຮູ້ແຫຼະພີ່ນ້ອງເອີຍ ວ່າເຮືອນກັບດິນບໍ່? ປັດຈຸບັນນີ້ເປັນຂອງອັນເອື້ອຍນາງ ນ້ອງ ແມ່ນບໍ່? ນ້ອງ ນ້ອງສາວເອື້ອຍນາງ. ນ້ອງສາວບໍ່? ໂດຍ. ເປັນຂອງທາງນ້ອງສາວເອື້ອຍນາງ. ໂດຍ. ເພິ່ນຊື້ຕໍ່ບໍ່? ແມ່ນບໍ່? ແບບວ່າງ່າຍໆກໍນ້ອງ ແມ່ນ ນ້ອງສາວເອື້ອຍນາງ ແບບນ້ອງສາວຂອງແມ່ນາງນະ ເພິ່ນຝາກເງິນມາ ນ້ອງສາວເອື້ອຍນາງເປັນຄົນຊື້ໄວ້ເນາະ. ໂດຍ. ທັງດິນທັງເຮືອນ. ໂດຍ. ເທົ່າໃດກໍນ້ອງເພິ່ນຊື້ໄວ້ຕອນນະ? 50,000 ບໍ່? ອໍ ເພາະວ່າອັນສ່ວນທີ່ຂາຍນີ້ລະ ເຈົ້າບໍ່ໄດ້ຮູ້ຫຍັງນຳເນາະ ເພາະວ່າເປັນທາງພໍ່ບໍ່? ໂດຍ. ພີ່ນ້ອງເອີຍເນາະ ເພິ່ນກະມີແນວຈຳເປັນຂອງເພິ່ນນັ້ນແຫຼະເນາະ ເຮົາກະຊິບໍ່ຂໍເວົ້າຫຍັງຫຼາຍພີ່ນ້ອງເອີຍ ມີແຕ່ວ່າປັດຈຸບັນນີ້ນະ ນ້ອງເພິ່ນນະນອນຢູ່ຫັ້ນ ເພາະວ່າເພິ່ນບໍ່ມີໝ່ອງຢູ່ພີ່ນ້ອງເອີຍເນາະ ເພິ່ນບໍ່ມີໝ່ອງຢູ່ໝ່ອງເຊົາແລ້ວນະ. ແຕ່ກີ້ເຈົ້າບໍ່ໄດ້ຢູ່ນີ້ບໍ່ຊະເນາະ? ແຕ່ກີ້ ເຈົ້າກໍນອນຢູ່ນີ້. ໂດຍ. ຈັກຊິວ່າແນວໃດ ຂ້ອຍກໍໄດ້ເນາະ. ອໍ ແຕ່ກ່ອນນ້ອງເພິ່ນກໍນອນຢູ່ນີ້ຢູ່ ແຕ່ວ່າພໍເພິ່ນຂາຍ ໂດຍແຕ່ວ່າບໍ່ໄດ້ຮູ້ຫຍັງນະເພິ່ນເນາະ. ຄືນ້ອງເພິ່ນນະບໍ່ຮູ້ ບໍ່ຮູ້ຫຍັງຊ້ຳ. ອັນນັ້ນພີ່ນ້ອງເອີຍ ໃຊ້ເຂົ້າທາງໃດນີ້? ເຂົ້າທາງພີ້. ເຂົ້າພີ້ບໍ່? ໂດຍ. ເບິ່ງກ່ອນພີ່ນ້ອງເອີຍ. ຂໍເຂົ້າແດ່ເດີ ສະບາຍດີ ສະບາຍດີ ທາງອັນ ນ້ອງຫຍັງເກາະເຈົ້າ? ຮະ? ຮະ? ອອມແອມ ອອມແອມ ປ່ຽນຊື່ໃໝ່? ແມ່ນ ອ້າວ ໄດ້ປ່ຽນຊື່ໃໝ່ແລ້ວບາດນີ້. ເຈົ້າເດ້ນ້ອງ ນ້ອງຫຍັງ? ນ້ອງມວຍບໍ່? ຢູ່ເຮືອນກັບໃຜນີ້? ຢູ່ກັນສອງຄົນ ອີ່ແມ່ໄປວຽກ. ອໍ ຢູ່ສອງຄົນ. ແມ່ນ. ໂດຍ ໂດຍ ເຂົ້າມາເບິ່ງໝ່ອງທາງອັນນ້ອງອັນນີ້ເພິ່ນນອນກ່ອນ. ບໍ່ລົບກວນເພິ່ນແລ້ວເນາະ. ທາງເອື້ອຍນາງເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ເພິ່ນໄປຫຍັງກໍກິນ ໄປວຽກບໍ່? ໂດຍ. ໂອ້ ຜັກກະໂດນລາວຄັກອີ່ຫຼີເນາະ ແບບບໍ່ຕ້ອງໄປໄກນະເນາະ. ຜັກກະໂດນນ້ຳນັ້ນນະ. ນີ້ນະ. ແມ່ນ. ວ່າຢາກກິນຜັກກະໂດນກໍຍ່າງມາໄປເລ່ນອັນນີ້ໂລດ. ນີ້ເຮືອນຊານເພິ່ນພີ່ນ້ອງເອີຍ. ຂໍອະນຸຍາດກ່ອນເນາະ ຂຶ້ນມາກໍ ໂອ້ ຍັງເຮີ້ຍ ຂີ້ກຽດບໍ່? ຕື່ນຂີ້ກຽດ. ນີ້ເດ້ ໝ່ອງເພິ່ນຢູ່ເພິ່ນນອນພີ່ນ້ອງເອີຍເນາະ. ບໍ່ແຊນບໍ່ເຄີຍມາຈັກເທື່ອບໍ່ ບໍ່ແຊນ? ກະເຄີຍມາຢູ່ ແຕ່ນ້ອງໆເພິ່ນຢູ່ ແຕ່ນ້ອງຫຍັງເກາະ ນ້ອງຕຸກນ້ອງຕິກ. ໂດຍ. ອັນນີ້ເຮືອນຫຼັງນີ້ກໍເປັນທາງບໍ່ຕຽງເຮັດແຕ່ກີ້ພຸ້ນເນາະ. ໂດຍ. ແມ່ນ ຕັ້ງແຕ່ດົນແຫຼະພີ່ນ້ອງເອີຍ. ໃຊ້ໝ່ອງເຈົ້ານອນນະ ເດ້ ມືດແທ້ເຮີ້ຍ. ມັນບໍ່ມີໄຟເນາະ. ໂອ້ ພາໂຕໄຕ້ໄຟໄດ້ບໍ່ຊະດິ? ນີ້ບໍ່ໝ່ອງເຈົ້ານອນນະ? ໂດຍ. ເຈົ້ານອນຢູ່ນີ້ບໍ່? ໂດຍ. ປາໂຕ ເພິ່ນນອນຢູ່ນີ້ເລີຍພີ່ນ້ອງເອີຍເນາະ. ຖືວ່າໄວລຸ້ນນີ້ດອກເນາະ. ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ. ໂດຍ. ນອນຢູ່ນີ້ຕິເນາະ. ໂດຍ ໂດຍ. ຮ້ອນບໍ່ໂທເດ້ນີ້ເນາະ. ແມ່ນ. ເພື່ອຊິນອນຫຼັບນີ້ກໍ ຫ້ວຍ ເຕີບໜຶ່ງຢູ່ໄດ໋ຂ້ອຍວ່າ. ນອນແຕ່ 10 ໂມງກໍເປັນ 10 ໂມງເຄິ່ງພຸ້ນແຫຼະຈັ່ງຫຼັບ. ເພື່ອຊິຫຼັບ ເພາະວ່າອາກາດມັນຮ້ອນ. ຄຳວ່າກາງມຸ້ງກາງ ເຈົ້າກາງມຸ້ງ ເດ້ ມຸ້ງເຂົາ ໄດ້ທີ່ນອນໃໝ່ແລ້ວບໍ່ນ້ອງ? ໄດ້ທີ່ນອນໃໝ່ແລ້ວ. ໂດຍ. ໄດ້ທີ່ນອນໃໝ່ ສາດໃໝ່ບໍ່? ໂດຍ. ແມ່ນເບິດບໍ່ນີ້ນະ? ແມ່ນ. ໃຜຊື້ມາໃຫ້ນີ້? ເຂົາເວົ້າ ບ່າວບອດບໍ່? ແມ່ນ ບ່າວບອດ ບ່າວບອດບໍ່? ຢາກລືມຊື່ເພິ່ນ ຢາກຈື່ ເອົາອອກມານອກພີ້ ມັນຮ້ອນພີ່ນ້ອງເອີຍ. ເຈົ້າອອກມານັ່ງນີ້ກໍໄດ້ ເຈົ້າໄປຢູ່ພຸ້ນກໍໄດ້ ວ່າຊິມັນຈັ່ງແຈ້ງເນາະ. ແຈ້ງບໍ່? ວ່ານີ້ ນັ່ງນີ້ກໍໄດ້. ໂອ້ ເຈົ້ານັ່ງເອົາລົມກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ ມື້ນີ້. ເຈົ້າມາແຕ່ດົນນີ້ແຫຼະ ແຕ່ວ່າກໍບໍ່ໄດ້ມີໂອກາດມາຖາມມາໄຖ່ທີ່ໄປທີ່ມາເພິ່ນພີ່ນ້ອງເອີຍເນາະ. ສ່ວນຫຼາຍກະ ເຮົາກໍບໍ່ໄດ້ເຂົ້າມາເດ້ແຕ່ກີ້ເນາະ. ໂດຍ. ຕັ້ງແຕ່ເຂົ້າມາຫານ້ອງແຕກໍພໍດີເຫັນເພິ່ນນີ້ແຫຼະ ມີຫຍັງເພິ່ນກໍໄປຊ່ອຍວຽກຊ່ອຍງານເນາະ ທາງນ້ອງແຕພີ່ນ້ອງເອີຍ. ກະດີໃຈທີ່ວ່າທາງອັນນ້ອງແຕເພິ່ນມາຢູ່ໃກ້ ແລ້ວກະພໍໄດ້ຊວນເຊົາຢູ່ນຳກັນເນາະ. ໂດຍ. ແຕ່ແຕ່ກີ້ ແຕ່ນ້ອງແຕເພິ່ນຍັງບໍ່ໄດ້ມາຊື້ດິນຊື້ດອນ ບໍ່ໄດ້ວ່າມາຢູ່ນີ້ນະ ເຈົ້າກໍຢູ່ນີ້ແມ່ນບໍ່? ແມ່ນ. ແລ້ວເຈົ້າເຮັດຫຍັງ? ເຮັດວຽກທົ່ວໄປນະ ແບບໄປຈ້າງເຂົາກໍໄປ. ອໍ ເຮັດວຽກທົ່ວໄປ. ໂດຍ. ໄປຈ້າງຫຍັງກໍໄປເນາະ. ແມ່ນ. ແລ້ວງ່າຍເລີຍ ກິນ ຢູ່ນຳປະມານ ບໍ່ແລ້ວກໍເພິ່ນໃຫ້ເຮັດຫຍັງກໍເຮົາກໍເຮັດໃຫ້ເພິ່ນ. ພີ່ນ້ອງເອີຍເນາະ ກະໄດ້ມາຖາມໄຖ່ເບິ່ງກ່ອນ. ອັນດິນນີ້ນະ ເພິ່ນບໍ່ຂາຍຄືນໃຫ້ບໍ່ເນາະ? ເຄີຍຖາມເພິ່ນແລ້ວບໍ່? ບໍ່ ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ເພິ່ນຊິຂາຍຄືນຢູ່ບໍ່ເນາະ? ຂາຍຄືນກໍຄືວ່າແຫຼະເນາະ ມັນກໍຢ້ານແພງກວ່າເກົ່າແລ້ວບາດນີ້ເນາະ. ແມ່ນ. ຕອນມັນຊື້ກໍ 50,000 ແຫຼະເນາະ. ບັດເຮືອນນີ້ເດ້ຈ້ະ? ເພິ່ນວ່າເພິ່ນຊິຂາຍ ເຮືອນນີ້. ໂດຍ. ເພິ່ນຊິຂາຍເທົ່າໃດ? ປະມານຫົກເຈັດພັນນີ້ນະ. 7,000. ອໍ 7,000 7,000 ຖ້າວ່າດຸດໄດ້ກໍປະມານຫົກວ່າຊັ້ນນະ. ແມ່ນ. ຫົກເຈັດພັນ ວ້າໂຕ ມັນກະນັ້ນແຫຼະເນາະ ວ່າໄດ້ ແຕ່ວ່າກໍໄດ້ຢູ່ ເຮົາຕ້ອງດຶງຕົວໜຶ່ງມາແທນ ມັນຍູ້ລົງປຸບແລ້ວດຶງຕົວໜຶ່ງຂຶ້ນມາແທນ. ແມ່ນບໍ່? ວິທີໃຊ້ເດ້. ຄືວ່າໄດ້ ຂອງຂ້ອຍມັນບໍ່ຍຸ້ງເດ້ ຂອງຂ້ອຍ ແບບມັນລວມເລີຍ. ພີ່ນ້ອງເອີຍ ໃນເບື້ອງຕົ້ນນີ້ມີຜູ້ໃຫຍ່ຊື້ຫຍັງມາຊ່ອຍຫຍັງເຈົ້າແດ່ແລ້ວ? ຈູລີ ເປັນຫຍັງນີ້ແຫຼະ. ບໍ່? ເອີ ຈູລີບໍ່? ຜູ້ຊ່ອຍນ້ອງ ແຕ່ ຜູ້ຊ່ອຍນ້ອງແຕ່ນະ. ໂດຍ. ເອີ ຈູລີ ຈື່ຊື່ເພິ່ນໄວ້ເດີ. ກັບແມ່ ລືມແລ້ວ ແມ່ ມ່ກົງຊ່ອຍເຈົ້າຢູ່ ຊ່ອຍຢູ່ບໍ່? ຊື່ກົງ ເຈົ້າໄປກົງຢູ່ຫຍັງຫັ້ນນະ. ຢ່າວ່າຜູ້ດຽວກັນເນາະ. ແມ່ນໆໆ ເຮົາກັບຜູ້ FC ທ່ານໃດຮູ້ກໍຄອມເມັນມາແດ່ເດີພີ່ນ້ອງເອີຍເນາະ. ກະຊ່ອຍຫຍັງແດ່ເນາະ ໄດ້ຫຍັງແດ່ແລ້ວ? ໄດ້ຜ້າຫົ່ມ ສາດ ເສື່ອ ອະໄລ ທີ່ນອນ. ອໍ ນອນ ສົ້ງເສື້ອ ໄດ້ທີ່ຢູ່ທີ່ນອນໄດ້ແລ້ວເນາະ. ໂດຍ. ເສື້ອຜ້າ ເສື້ອຜ້າໄດ້ຊຸດແລ້ວ. ມື້ນັ້ນເພິ່ນຊື້ມາໃຫ້ກໍສົ້ງສອງໂຕ ເສື້ອສີ່ໂຕ. ສົ້ງສີ່ໂຕ ແລ້ວເສື້ອນີ້ ເສື້ອຜ້ານີ້ກໍຖືວ່າໄດ້ຈຳນວນໜຶ່ງແລ້ວເນາະ. ໂດຍ ບໍ່ໄດ້ປ່ຽນແລ້ວ. ປ່ຽນ. ເພາະວ່າມາແຕ່ກ່ອນນະ ເຫັນແຕ່ໃສ່ເສື້ອໂຕເກົ່ານະ. ໂຕເກົ່າ. ໃສ່ ມີຊຸດດຽວນະບໍ່? ມີບໍ່ຫຼາຍຊຸດບໍ່? ແມ່ນ. ມີເສື້ອມີສົ້ງ ແລ້ວກະຜ້າຫົ່ມຜ້າແພເພິ່ນຊື້ມາໃຫ້ເບິດແລ້ວເນາະ. ໂດຍ. ແຕ່ຕອນນີ້ເຈົ້າ ເຂົ້ານ້ຳເຈົ້າກິນຢູ່ເຮືອນນ້ອງແຕບໍ່? ໂດຍ. ອໍ ເພາະວ່າແຕ່ເກົ່ານ້ອງເພິ່ນກະເມືອອາໄສຢູ່ເຮືອນປະມານເນາະ. ແມ່ນ. ກິນຢູ່ຫັ້ນພີ່ນ້ອງເອີຍ ມີຫຍັງກໍໄດ້. ແລະກະມີທາງ FC ເພິ່ນຄອມເມັນມາຫຼາຍພີ່ນ້ອງເອີຍເນາະວ່າ ແລ້ວກະຜູ້ໃຫຍ່ເພິ່ນຖາມນັ້ນແຫຼະເນາະວ່າ ສົມມຸດວ່າປຸກກະຕ໊ອບຊີ້ນະເນາະ ປຸກກະຕ໊ອບນີ້ ໄປປຸກຢູ່ໃສ? ປຸກໃຫ້ເຈົ້າຢູ່ນະ. ປຸກຢູ່ດິນນ້ອງແຕແຫຼະ. ປຸກຢູ່ດິນນ້ອງແຕ. ໂດຍ. ແຕ່ວ່າປຸກຫັ້ນນະ. ແມ່ນ. ອໍ ມີຄົນຖາມເຈົ້າແລ້ວບໍ່ ເລື່ອງປຸກກະຕຸ່ມກະຕ໊ອບ? ມັນກໍມີຢູ່. ມີບໍ່? ແມ່ນ. ນ້ອງແຕວ່າຈັ່ງໃດ? ຖາມນ້ອງແຕແຫຼະ. ເພິ່ນວ່າມາປຸກກໍໄດ້ເພິ່ນວ່າ. ສົມມຸດວ່າເອົາໄປນອນຢູ່ເຮືອນຢູ່ຊານເພິ່ນເລີຍເລີຍຊະ? ເພິ່ນກໍບອກໃຫ້ໄປນອນຢູ່. ນ້ອງແຕໃຫ້ນອນຢູ່. ໂດຍ. ແຕ່ເຈົ້າເລືອກຊິບໍ່ນອນເອງຊິບໍ່? ແມ່ນ ກໍແນວວ່າມັນຈຳເປັນອີ່ຫຼີກໍນອນ. ອໍ ຄຳວ່າ ກໍຄືວ່າບໍ່ຈຳເປັນບໍ່ຫຍັງກໍບໍ່ຢາກໄປລົບກວນເພິ່ນ ແມ່ນ ຊິບໍ່? ແມ່ນ. ເພາະວ່າເພິ່ນກໍຄອບຄົວເພິ່ນ ສ່ວນໂຕເພິ່ນຊິບໍ່? ໂດຍ. ເຮົາກໍບໍ່ຢາກໄປອັນລົບກວນເພິ່ນຫຼາຍ. ໂດຍ. ແບບວ່າເຮົາກິນເຂົ້າກິນນ້ຳ ມີນັ້ນມີນີ້ ເພິ່ນກໍຖືວ່າດີໃຈແລ້ວນີ້ກໍເນາະ. ໂດຍ. ເຮົາໄປຢູ່ໄປນອນບັດເຮົາກໍເກງໃຈເພິ່ນຊິບໍ່? ໂດຍ. ເຈົ້າເກງໃຈເພິ່ນຊິບໍ່? ແຕ່ວ່ານ້ອງແຕໃຫ້ນອນຢູ່. ແມ່ນ. ນ້ອງແຕກໍບໍ່ໄດ້ວ່າຫຍັງເນາະ. ໂດຍ. ຄັນຄືວ່າເຮົາປຸກຢູ່ຫັ້ນ ບັດເຮົາກໍນອນແບບສ່ວນໂຕເຮົາຊີ້ບໍ່? ໂດຍ. ອໍ ກໍປຸກ ກໍຖາມເບິ່ງກ່ອນຊີ້ນະ ພີ່ນ້ອງເອີຍເນາະ. ເຮົາກໍຍັງບໍ່ທັນວ່ານັ້ນດອກ ແຕ່ວ່າຖາມເບິ່ງກ່ອນວ່າ ໄດ້ຍິນທາງຜູ້ໃຫຍ່ເພິ່ນຖາມມານະ ຄຳວ່າປຸກກະຕ໊ອບນະ ຊິປຸກຢູ່ໃສ ໃຫ້ນ້ອງເພິ່ນຢູ່ຫັ້ນນະ. ແຕ່ວ່າມີອັນຜູ້ໃຫຍ່ ມີຄົນຖາມແລ້ວແມ່ນບໍ່ ເລື່ອງປຸກກະຕ໊ອບເນາະ? ວ່າຫຍັງຖາມ? ເວົ້າລາວ ແລ້ວກໍເວົ້າວຽງ. ອໍ ເວົ້າລາວເວົ້າວຽງ. ໂດຍ. ແຕ່ວ່າຊິມີຜູ້ໃຫຍ່ເຮັດກະຕ໊ອບໃຫ້ຢູ່ຈັກເນາະ. ເພິ່ນຍັງບໍ່ໄດ້ບອກບໍ່? ໂດຍ. ເພິ່ນກໍຖາມແບບ ເພິ່ນຖາມ ຄ່າວໆ ແບບຄືວ່າແຊນຈັກເນາະ. ແມ່ນ. ເອົາ ແລ້ວກໍຈັ່ງວ່າກັນໃໝ່ຊະພີ່ນ້ອງເອີຍເນາະ ເລື່ອງນີ້ເນາະ ເລື່ອງກະຕຸ່ມກະຕ໊ອບນີ້ ມີເວົ້າລາວ ເວົ້າວຽງຖາມແລ້ວເນາະ. ແຕ່ວ່າຍັງບໍ່ຮູ້ວ່າເພິ່ນຊິໄດ້ເຮັດໃຫ້ຫຼືບໍ່ ເຮົາກໍຍັງບໍ່ຮູ້ເນາະ ແຕ່ວ່າເພິ່ນຖາມແລ້ວໃນສ່ວນນັ້ນເນາະ. ໂດຍ. ເລື່ອງປຸກກະຕຸ່ມກະຕ໊ອບໃຫ້ອັນອ້າຍນ້ອງແຕຢູ່ພີ່ນ້ອງເອີຍເນາະ. ຖ້າວ່າຟັງເບິ່ງໄປ ມີບໍ່ມີຈັ່ງໃດກໍເພິ່ນຈັ່ງຊິໄດ້ແຈ້ງເພີ່ມເຕີມອີກດອກພຸ້ນແຫຼະເນາະ. ແລ້ວບັດນີ້ສິ່ງຂອງເສື້ອຜ້າໜ້າແພ ໝ່ອງຢູ່ໝ່ອງນອນເຈົ້າກໍຖືວ່າໄລ່ແລ້ວເນາະ ຄົບເບິດແລ້ວ. ຍັງຂາດຫຍັງອີກແດ່ບັດນີ້? ເຈົ້າຢາກໄດ້ຫຍັງແດ່? ໄດ້ໂທລະສັບ. ຢາກໄດ້ໂທລະສັບ? ໂດຍ. ຢາກໄດ້ໂທລະສັບພີ່ນ້ອງເອີຍເນາະ. ໂອ້ ເຂົ້າໄດ້ບໍ່? ຢາກໄດ້ບໍ່ເຂົ້າ? ຢາກໄດ້ຢູ່ນະ. ຕົວສຳຄັນທີ່ສຸດກໍຄືວ່າເຂົ້າຫັ້ນແຫຼະ ກັບໂທລະສັບ. ເຈົ້າຍັງບໍ່ໄດ້ມີໂທລະສັບບໍ່? ແມ່ນ. ໂອ້ ໃນໂທລະສັບກັບເຂົ້າ ຫຼັກໆນັ້ນແມ່ນເຂົ້າກັບໂທລະສັບແມ່ນບໍ່? ເຈົ້າບໍ່ເຄີຍມີເລີຍບໍ່ລະ? ເຄີຍ. ເຄີຍກໍໂທລະສັບເກົ່ານ້ອງແຕແຫຼະ ແບບວ່າເພິ່ນຊື້ເຄື່ອງໃໝ່ແລ້ວເພິ່ນໃຫ້ນະ. ໂອ້ ຫຼິ້ນໄປຫຼິ້ນມາມັນກໍຕາຍ. ເພາະວ່າເຮົາບໍ່ໄດ້ເຄີຍຊື້ໃໝ່. ໂດຍ. ຢາກໄດ້ໂທລະສັບພີ່ນ້ອງເນາະ FC ວ່າຈັ່ງໃດເດ້ພີ່ນ້ອງເນາະ ຄອມເມັນກັນເຂົ້າມາເບິ່ງ. ແຕ່ວ່າມັນກະມີອັນເລື່ອງໂທລະສັບເນາະ ຄັນວ່າຄືເຮົາກະ ມັນກໍຈຳເປັນຢູ່ ຄັນຊິເວົ້າໄປແລ້ວກັນເນາະ. ສົມມຸດວ່າເຮົາເປັນນັ້ນເປັນນີ້ ຫຼືວ່າເຮົາ ໂທເນາະ ຄືທາງອື່ນທາງໄກເນຍ ຈຳເປັນ ເຮົາກໍຖືວ່າໂທໄດ້ສະດວກສະບາຍນະ ພີ່ນ້ອງເອີຍເນາະ. ກໍຄືເຂົ້າໃຈຢູ່ໂຕນີ້ເນາະ ເລື່ອງໂທລະສັບນີ້ກໍທາງນ້ອງເພິ່ນບໍ່ມີກໍເຂົ້າໃຈຢູ່ ເພາະວ່າຖ້າເຮົາບໍ່ມີນີ້ກໍຍາກ ຄືເຮົາປັດຈຸບັນນີ້ເນາະ ສະໄໝນີ້ມັນກໍໃຊ້ໂທລະສັບເບິດແຕ່ລະຄົນຫັ້ນນະ ກໍໄດ້ໃຊ້ໂທລະສັບເບິດແຕ່ລະຄູ່ແຕ່ລະຄົນ ພີ່ນ້ອງເອີຍເນາະ. ກໍໄດ້ແບບວ່າມີຫຍັງກໍຕ້ອງໂທລະສັບຊີ້ນະ ຊຸມື້ນີ້ເນາະ ມັນສະໄໝໃໝ່ ແບບບໍ່ຕ້ອງໄປພຸ້ນກໍແລ່ນໄປຫາທາງມັນຊີ້ເນາະ. ໂທລະສັບມັນຊິສະດວກສະບາຍກວ່ານະ. ໂດຍ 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 ໂດຍ. ອັນນີ້ຄືບ່າວແສນຖາມຈຸດປະສົງທີ່ວ່ານ້ອງເພິ່ນ ແນວນ້ອງເພິ່ນຢາກໄດ້ ພີ່ນ້ອງ ທີ່ສຸດເນາະ ໃນທີ່ສຸດ ເພາະວ່າໃນສ່ວນເສື້ອຜ້າໜ້າແພນັ້ນນີ້ ທາງນ້ອງເພິ່ນກໍໄດ້ແລ້ວເນາະ. ໂດຍ ອໍ ຈະມີເງິນເທົ່າໃດດຽວ ຢູ່ 25,000 25,000. ເອົາ ເພິ່ນເອົາເງິນໃຫ້ເຈົ້າເທົ່າໃດ? 350,000 350,000. ໂດຍ ຜູ້ໃຫຍ່ເພິ່ນເອົາເງິນໃຫ້ເຈົ້າໃດ? ໂດຍ 350,000 ເຈົ້າໄປຊື້ເສື້ອ ຊື້ໂສ້ງ ຊື້ໂສ້ງ ບໍ່ ເພິ່ນເອົາມາໃຫ້ນະ ກໍເລີຍ ອໍ ໄປຊື້ ເຈົ້າຢາກຊື້ຫຍັງກໍໄດ້ຊີ້ບໍ່? ໂດຍ ແລ້ວໄປຊື້ໂສ້ງ. ໂອ້ ເອົາຊະ ພີ່ນ້ອງເອີຍເນາະ ກະມື້ນີ້ທ່ານກະຊິບອກທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ຊິມາແຈ້ງຂ່າວດີກ່ອນແລ້ວຊະມື້ນີ້ ຍິ້ມແລ້ວ ພີ່ນ້ອງເອີຍ. ມີແຕ່ວ່າແນວນີ້ເນາະ ພີ່ນ້ອງເອີຍເນາະ ກະເມື່ອວານນີ້ ຫຼັງຈາກທີ່ບ່າວແສນເດີນທາງກັບບ້ານເນາະ ກະທາງແມ່ຍາຍຕາເພິ່ນໄດ້ຝາກເງິນມາເນາະ ຝາກເງິນມາ ຕອນແລກທາງແມ່ເພິ່ນກໍບອກວ່າໃຫ້ຊື້ເສື້ອຜ້າໜ້າແພ ພານ້ອງເພິ່ນໄປຊື້ເສື້ອຜ້າໜ້າແພ ແລ້ວກໍເປັນທີ່ຢູ່ທີ່ນອນ ແນວໃດນ້ອງທີ່ເພິ່ນຍັງບໍ່ທັນໄດ້ມີຊີ້ນະ. ກໍເລີຍວ່າມາຖາມຈຸດປະສົງນ້ອງເພິ່ນກ່ອນຊີ້ນະ. ເພາະວ່າໃນມື້ນີ້ກໍເຫັນ ບ່າວແສນກໍເຫັນຫຼາຍຄູ່ຫຼາຍຄົນຊື້ສິ່ງຂອງ ບໍ່ວ່າຈະເປັນເສື້ອຜ້າໜ້າແພ ຫຼືວ່າເປັນອັນທີ່ຢູ່ທີ່ນອນເນາະ ມາໃຫ້ທາງນ້ອງເພິ່ນແລ້ວຊີ້ນະ. ກໍເລີຍມາຖາມເບິ່ງກ່ອນວ່າໃນສ່ວນທີ່ວ່ານ້ອງເພິ່ນຢາກໄດ້ນະ ຂາດແຄນຫຍັງອີກແດ່ຊີ້ນະ ພີ່ນ້ອງເອີຍເນາະ. ກໍຄືນ້ອງເພິ່ນນະຢາກໄດ້ໂທລະສັບເນາະ. ຄືຕອນນີ້ນະ ບ່າວແສນມີງົບຢູ່ 4,000 ບາດ ພີ່ນ້ອງເອີຍ 4,000 4,000 ນີ້ຈຸຢູ່ບໍ່ໂທລະສັບເນາະ? 4,000 ໂທລະສັບມີແຕ່ລ້ານປາຍ ລ້ານປາຍ. ໂດຍ ເອົາຕົວລາຄາລ້ານປາຍຊີ້ບໍ່? ແບບບໍ່ເອົາຕົວແພງຫັ້ນນະ. ເອົາບໍ່ ພໍໄດ້ໃຊ້ ພໍໄດ້ໃຊ້ ແມ່ນ ພໍໄດ້ວ່າໃຊ້ໄດ້ໃນແບບວ່າໂທໄດ້ ຫຼິ້ນຫຍັງ ອໍ ຫຼິ້ນຍາກກໍໄດ້ນະ ໂຊຊຽວໄດ້ເນາະ. ແປວ່າເອົາປະມານລ້ານປາຍ ພໍໄດ້ຫຼິ້ນໂຊຊຽວໄດ້ເນາະ. ໂດຍ ແຕ່ກະໄດ້ຢູ່ພີ່ນ້ອງເອີຍເນາະ ຈົບຢູ່ ຄັນຊິໂທລະສັບໄປດີກະ ແຕ່ວ່າກະອັນນີ້ມີແຕ່ບ່າວແສນແຈ້ງເຈົ້າໄວ້ກ່ອນເດີ ແລ້ວກະຄືງົບຕອນນີ້ນະມີຢູ່ 4,000 ແຕ່ວ່າບ່າວແສນຍັງຊິບໍ່ໄດ້ຊື້ຫຍັງ ແຕ່ວ່າຂ້ອຍມາຖາມຈຸດປະສົງເຈົ້າກ່ອນຫັ້ນນະ. ໂດຍ ວ່ານ້ອງເພິ່ນຢາກໄດ້ຫຍັງ ຖ້າສົມມຸດວ່າ ເພາະວ່າເຮົາເຫັນຕະກີ້ນະ ເປົ້າໝາຍແລກນະ ຄືຊິພາໄປຊື້ເສື້ອຜ້າໜ້າແພ ຊິພາໄປຊື້ທີ່ນອນມາໃຫ້ ແລ້ວທາງນ້ອງເພິ່ນຂາດຫຍັງກໍຊິຊື້ມາໃຫ້ຊີ້ນະ. ແລ້ວບັດນີ້ ແລ້ວກໍເລີຍມາຖາມເພິ່ນກ່ອນ ຖາມຈຸດປະສົງຂອງນ້ອງເພິ່ນກ່ອນວ່າເພິ່ນຢາກໄດ້ຫຍັງຫັ້ນນະ. ຖ້າເພິ່ນວ່າຢາກໄດ້ໂທລະສັບເນາະ ພໍໄດ້ໃຊ້ແບບວ່າໄດ້ໃຊ້ແບບຫຼິ້ນໂຊຊຽວທົ່ວໄປຫັ້ນແຫຼະເນາະ ຄືວ່າເປັນໄວລຸ້ນຜູ້ບ່າວພີ່ນ້ອງເອີຍເນາະ ເພິ່ນກະບໍ່ມີໂທລະສັບ. ອັນນີ້ກະດຽວທາງພໍ່ແສນຊິຖາມທາງຜູ້ໃຫຍ່ເພິ່ນກ່ອນເດີ ໂດຍ ວ່າຜູ້ໃຫຍ່ເພິ່ນຊິເຫັນດີນຳບໍ່ ຊື້ໂທລະສັບໃຫ້ຊີ້ນະ. ໂດຍ ບ່າວແສນຖາມຈຸດປະສົງທາງອັນເຈົ້າແລ້ວ ແລ້ວເພິ່ນຢາກໄດ້ໂທລະສັບ ບ່າວແສນແຈ້ງໄປໃນນີ້ແຫຼະ. ໂດຍ ແຕ່ວ່າທາງຜູ້ໃຫຍ່ເພິ່ນວ່າບໍ່ໃຫ້ຊື້ ກໍຄືວ່າຍັງບໍ່ໄດ້ເດ້ນ້ອງເດີ. ໂດຍ ເຈົ້າຢາກໄດ້ກໍຕາມ ແຕ່ວ່າຄຳວ່າເຈົ້າອັນວ່າ ຄຳເພິ່ນວ່າບໍ່ຊື້ໃຫ້ກໍຢ່າ ຊື້ນຳໃໝ່ໃຫ້ຊີ້ ກໍ ໂດຍ ຂ້ອຍກໍຊິຊື້ຕາມເພິ່ນບອກເດີ. ໂດຍ ໂດຍ ບໍ່ວ່າກັນແລ້ວຫວາ ບໍ່ວ່າກັນແລ້ວ ໄດ້ຮູ້ຂ່າວດີ ຖ້າວ່າບ່າວແສນຖາມຜູ້ໃຫຍ່ເພິ່ນແລ້ວແມ່ ລູກຖາມເພິ່ນແລ້ວ ອັນຖາມທາງນ້ອງເພິ່ນແລ້ວ ເພິ່ນຢາກໄດ້ໂທລະສັບ ໃຫ້ລູກຊື້ໄດ້ບໍ່ ກະເບິ່ງນຳກັນພີ່ນ້ອງເອີຍເນາະ ຫຼືວ່າຊິໄປເລືອກເອງເລີຍບໍ່ ຫຼືວ່າຊິເຊີໄພຣສ໌ບໍ່ ຈັ່ງໃດກໍຕິດຕາມເບິ່ງນຳກັນ ລຸ້ນເບິ່ງເດີພີ່ນ້ອງເດີເນາະ. ດຽວບ່າວແສນຖາມທາງຜູ້ໃຫຍ່ເພິ່ນກ່ອນເດີ ໂດຍ ວ່າຊິໃຫ້ຊື້ຫຍັງພີ່ນ້ອງເອີຍເນາະ. ເພິ່ນຝາກມາວານນີ້ແຫຼະພີ່ນ້ອງເອີຍ ເພິ່ນຝາກມາກະທາງແມ່ເພິ່ນກະ ໃຫ້ທາງແມ່ຕູ້ແກ້ວນຳແດ່ເນາະ ໃຫ້ແມ່ຕູ້ແກ້ວກໍ 1,000 ເພິ່ນຝາກໃຫ້ພໍໄດ້ອັນໃຊ້ຈ່າຍຕິດຖົງຕິດໄຖໄວ້ຊີ້ນະ. ແຕ່ວ່າທາງບ່າວແສນນະ ກັບ ກໍນີ້ແຫຼະ ມາຖາມເລື່ອງຈຸດປະສົງນ້ອງເພິ່ນກ່ອນນະນະ ວ່າເພິ່ນຢາກໄດ້ຫຍັງເນາະ ກໍຄືຮູ້ແລ້ວພີ່ນ້ອງເອີຍ ຄືນ້ອງເພິ່ນບໍ່ມີໂທລະສັບຕອນນີ້ ເຄື່ອງຂອງແນວອື່ນກໍຖືວ່າໄດ້ແລ້ວເນາະນ້ອງເນາະ. ໂດຍ. ປະມານນັ້ນແຫຼະຊະພີ່ນ້ອງເອີຍ ຕິດຕາມເບິ່ງນຳກັນວ່າທາງນ້ອງເພິ່ນຈະໄດ້ບໍ່ ຫຼືວ່າແນວໃດເນາະ. ໂທ້ເນາະພີ່ນ້ອງເອີຍ ດີໃຈນຳ ດີໃຈນຳ ທາງນ້ອງເພິ່ນມີ ກໍເລີ່ມມີທາງຜູ້ຫຼັກຜູ້ໃຫຍ່ເພິ່ນສົງສານເນາະ ຄິດເຫັນເນາະ ເພາະວ່າເພິ່ນຄິດເຫັນເດ້ ເພາະວ່າທາງນ້ອງເພິ່ນນະໄປແບບຊ່ອຍນະ ຊ່ອຍ ນ້ອງ ມີ ຄືນ້ອງເພິ່ນນະ ແບບວ່າມີຫຍັງກໍເຮັດຊ່ອຍເລີຍນະ ນ້ອງແຕ ຕັ້ງແຕ່ເລີ່ມ ຕັ້ງແຕ່ນ້ອງເພິ່ນມາເນາະ ນ້ອງແຕມາ ບໍ່ວ່າຊິເປັນວຽກເປັນງານອີ່ຫຍັງ ຢູ່ຫັ້ນຢູ່ນຳເຮືອນນຳຊານນະ ແລ້ວກໍໄປໂລດຊີ້ນະ ໂດຍທີ່ວ່າບໍ່ໄດ້ຕ້ອງ ບໍ່ໄດ້ຄິດອີ່ຫຍັງ ຊ່ອຍຢ່າງດຽວຊີ້ນະ ບໍ່ໄດ້ຄິດອີ່ຫຍັງ ເພິ່ນກໍຮູ້ຈັກຊ່ອຍວ່າຊັ້ນຊະພີ່ນ້ອງນະ. ທາງຜູ້ໃຫຍ່ເພິ່ນກໍໄດ້ຄິດເຫັນວ່າ ເຫັນແລ້ວກໍສົງສານທາງອັນອ້າຍນ້ອງແຕວ່າຊັ້ນນະພີ່ນ້ອງເອີຍເນາະ. ກໍດີໃຈຄືກັນທີ່ວ່າມີຜູ້ໃຫຍ່ເພິ່ນຄິດເຫັນເນາະນ້ອງເນາະ. ໂດຍ. ມີຄິດເຫັນທີ່ວ່າຢາກຊ່ອຍທາງນ້ອງເພິ່ນ ກໍດີໃຈພີ່ນ້ອງເອີຍເນາະ. ເອົາ ມີແຕ່ວ່າແນວນັ້ນເດີ ມື້ນີ້ມາແຈ້ງຂ່າວໄວ້ກ່ອນແຫຼະ. ໂດຍ. ມື້ຕໍ່ໄປກໍຈັ່ງວ່າກັນໃໝ່ ລຸ້ນເບິ່ງນຳກັນເດີ. ໂດຍ. ຄຳວ່າບ່າວແສນຊິບໍ່ເອົາໄປເຕີມນ້ຳມັນເບິດກ່ອນໄດ໋ເນາະ. ເບິດກ່ອນກໍເຈົ້າໄດ້ຮັບຜິດຊອບຕິ. ເບິດກ່ອນກໍບໍ່ເປັນຫຍັງ. ເອີ ເບິດກ່ອນກໍບໍ່ເປັນຫຍັງບໍ່? ໂດຍ. ເອົາ ເວົ້າຫຍອກນ້ອງເພິ່ນຊື່ໆເດີພີ່ນ້ອງເດີເນາະ ພໍໄດ້ຍິ້ມໄດ້ຫົວພີ່ນ້ອງເອີຍ ບໍ່ວ່າກັນເນາະ ເວົ້າຫຍອກຫັ້ນແຫຼະພີ່ນ້ອງເອີຍ. ກະຊິເກັບໄວ້ນີ້ແຫຼະ ດຽວຈັ່ງໃດກະຈັ່ງຊິມາບອກມາແຈ້ງເພີ່ມເຕີມອີກເນາະ ວ່າຈະດີເນາະ. ໂດຍ. ກໍຖາມທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນເນາະ. ກິນແລ້ວບໍ່ເຂົ້າມື້ນີ້? ກິນໝີ່ແລ້ວ. ອໍ ກິນຕົ້ມໝີ່. ໝີ່ເຈົ້າຊື້ມາ. ເອີ ໝີ່ ຕອນ ໝີ່ເຈົ້າຊື້ມາ. ເຝີໝີ່. ເຝີໝີ່. ນີ້ເນາະ ເຝີໝີ່ເນາະ. ຢ່າເຜີໄດ້ຕິ. ເອີ ຢ່າເຜີໄດ້ ເຜີແລ້ວມັນຕົກຕາລາງເດ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົາ ກໍປະມານນີ້ເດີນ້ອງເດີ. ໂດຍ. ຈັ່ງໃດກະ ແຕ່ບໍ່ໄດ້ໄປພຸ້ນບໍ່? ເມືອພຸ້ນຢູ່ບໍ່? ເມືອ. ໄປ ໄປສາຍຍ່າງເມືອນຳກັນພ້ອມກັນເລີຍກໍໄດ້ ໄປ. ພີ່ນ້ອງເອີຍ ມານີ້ແຫຼະ ບໍ່ໃຊ່ກໍຢາກມາເບິ່ງ ມາເບິ່ງອັນໝ່ອງຢູ່ໝ່ອງເຊົານ້ອງເພິ່ນ. ຄັນວ່ານັ້ນໄດ້ໄຟໂຊລາຈັກດອກນີ້ ນັ້ນຢູ່ເນາະ. ຮະ? ມັນຈັ່ງແຈ້ງເນາະ. ກະເບິ່ງກ່ອນ ຄຳວ່ານັ້ນເຮົາກະ ຄຳວ່າຜູ້ໃຫຍ່ເພິ່ນໃຫ້ຊື້ກະ ເຮົາກະຊື້ໃນຈຳ ຄືນ້ອງເພິ່ນເວົ້າແຫຼະ ໃນລາຄາອັນລ້ານປາຍ ກະເຫຼືອໄວ້ໃຫ້ເພິ່ນຊື້ແນວອື່ນນຳນະ. ໂຕ ຍັງແມ່. ເອົາ ເອື້ອຍນາງ ພີ່ນ້ອງເອີຍ ສະບາຍດີ. ໂດຍ. ມາແຕ່ໃສກີ້ນີ້? ເອີ ມາແຕ່ນອກ ໄປຈອດອັນນັ້ນ ລົດມັນຫັກເວ. ອໍ. ຍັງບໍ່ໄດ້ເມືອ. ຍັງບໍ່ໄດ້ເມືອ ມາເບິ່ງໝ່ອງນ້ອງເພິ່ນນອນຫັ້ນນະ. ເອີ. ໂດຍ. ໂຕ ທີ່ນີ້ເພິ່ນບໍ່ຂາຍບໍ່ທີ່ນີ້ເນາະ? ເພິ່ນບໍ່ຂາຍຕໍ່ອີກບໍ່ທີ່ນີ້? ກໍບໍ່ຮູ້ຄືກັນ ບໍ່ຮູ້ຄືກັນແລ້ວ. ໂດຍ. ຂາຍບໍ່ຂາຍ. ເອີ ໂດຍ ເອົາ ຕ້ອງຖາມເບິ່ງຄ່າວໆຊະກ່ອນເດີ. ໂດຍ ບໍ່ເປັນຫຍັງ. ຂອບໃຈ ຂອບໃຈເອື້ອຍ. ເອີ ພີ່ນ້ອງເອີຍເນາະ ໄປເນາະ ເມືອພຸ້ນແຫຼະ ຊິກັບໄປໄດ້ເອື້ອຍ ບັດນີ້ ຊິກັບປ້າໄດ້ເດີ. ແລ້ວມື້ໜ້າມື້ໃນມາໃໝ່ ນີ້ເດ້ພີ່ນ້ອງເອີຍເນາະ. ມື້ນັ້ນລົດບໍ່ແຊນຕຸຍເອົາມື້ນະ ໝ່ອງໃດນີ້ບໍ່ ຮອຍນີ້ບໍ່ເນາະ ວ່າມັນຊິເປັນຮອຍເນາະ ບໍ່ແມ່ນດອກຂ້ອຍວ່າ. ມັນອາດຊິສູງກວ່ານີ້ຕິ. ນີ້ໆ ຈະແມ່ນຕົວນີ້ບໍ່? ຫຼັກນີ້ບໍ່ເຈົ້າ? ເອີ ຫຼັກຕົວນີ້ແຫຼະ. ໂອ້ ລົດເຈົ້າກໍສູງເດ້ ປະມານນີ້ຕິ ປະມານນີ້ແຫຼະ. ເອີ ມັນຕ່ຳໂພດເນາະ. ຕ່ຳໂພດ. ບໍ່ແມ່ນຕົວນີ້ ເອີ ເພາະວ່າເຮົາດຽວມາຊຶດ ແຕ່ວ່າພໍດີເລີຍ ແຕ່ວ່າກໍບໍ່ໄດ້ເປັນຫຍັງດອກພີ່ນ້ອງ ພໍດີມັນແປະກັນຊື່ໆນະ ມັນສຽວກັນຊື່ໆ ຫາກບໍ່ໄດ້ເຫັນນະ ໄປລ້າງມາແລ້ວບໍ່ເຫັນ. ບໍ່ເຫັນແນ່ ມັນກໍບໍ່ເຫັນ. ແຕ່ວ່າມັນພໍດີແບບວ່າ ຄືມັນຫຍໍ້ເຂົ້ານະ ຖືວ່າອັນນັ້ນແຫຼະມື້ນັ້ນ ຕັ້ງແຕ່ຍັງບໍ່ມາບໍ່? ແມ່ນ. ແຕ່ຍັງບໍ່ມາພີ່ນ້ອງເອີຍ. ມາແລ້ວຕິ? ມາແລ້ວບໍ່? ເອີ ມາແລ້ວ ມາແລ້ວ ມາແລ້ວ. ມາແລ້ວ ມາແລ້ວ. ມາແລ້ວພີ່ນ້ອງເອີຍ. ໂອ້ ກ້ວຍເພິ່ນນະ ແຮ່ງສຸກຄັກກວ່າເກົ່າບາດນີ້. ແມ່ນ. ເຈົ້າຄືບໍ່ເຫັນໃຜກິນເລີຍ ມັນຊິບໍ່ເລະບໍ່ນີ້ ຈັກໜ່ອຍ. ຮະ? ເປັນຈັ່ງໃດ? ສຽງຂ້ອຍໄດ໋ ໂພດໂພ. ແຕ່ວ່າຢູ່ທາງນ້ອງເຕບໍ່ວ່າຊັ້ນນະ. ໂອ້ຍ ບໍ່ດອກ ເບິ່ງໜ້າຂ້ອຍດີກວ່າ ຄືຄົນນິນທາຄົນຊິບໍ່. ເບິ່ງຫຼໍ່ໆເນາະ. ເອີ ຮະ? ບໍ່ບອກແລ້ວ. ຮະ? ບໍ່ບອກ ບໍ່ບອກ. ບໍ່ ບໍ່ ເນາະ. ອໍ ແລກກັນບໍ່ຊັ້ນເນາະເຮີ້ຍ. ເອົາເລີຍບາດນີ້ເນາະ ມີຂໍ້ ຕາຍ ບາດນີ້ມາເຫັນຊີ້ຂ້ອຍກໍອົດໃຈບໍ່ໄຫວຄືກັນແລ້ວນີ້. ຕ້ອງບອກໄດ້ແບບ ອໍ ຊອຍປານນີ້ເນາະ ມີໂຕບັກໃຫຍ່ກຸ້ງກໍໄດ້ ພີ່ນ້ອງ. ບໍ່ໃຫ້ກິນບາດນີ້ເອົາ. ບອກແມ່ນ້ອງໂອ້ຍ ນ້ອງໂອ້ຍ. ຂ່າວດີຫຍັງ? ຂ່າວດີ ເພິ່ນຝາກເງິນໃຫ້. ອ້າວ ກໍຍັງໄດ້ແລ້ວເນາະ. ຄັນແຕ່ໄດ້ຮອດເວລາໄດ້ເນາະ. ແມ່ນ. ລຸ້ນມາກ່ອນ. ລຸ້ນ ລຸ້ນເດີ ຖ້າລຸ້ນເດີ. ຈົກມາເດີແມ່ນີ້ ບໍ່ຈິດກໍຍັງຮູ້ນີ້ ເອົ້າ. ເອົາ ເວົ້າກີ້ນີ້ເຊື່ອໄດ້ກີ້ນີ້ວ່າຍັງບໍ່ໄດ້ຝາກມາໃຫ້ນະ. ເອີ 25,000. ເງິນຂ້ອຍເອງອັນນີ້ ເງິນຂ້ອຍ. ຢູ່ນຳຂ້ອຍພີ້. ແຈ້ງນ້ອງເພິ່ນຊື່ໆ. ເອົາແລ້ວ. ເອີ ຢູ່ນຳແສນແດ່ດຽວນີ້. ເງິນຢູ່ນຳຂ້ອຍແຫຼະ. ອອກຍາກແທ້ນຳແສນນີ້ເນາະ. ອອກຍາກອັນນີ້ ມັນຈັ່ງໄຄແດ່ແຫຼະ. ມັນຕ້ອງມີອະໄລສັກຢ່າງໄປ. ມີຫຍັງເລີຍ? ລຸ້ນ ລຸ້ນ ລຸ້ນເບິ່ງເນາະ. ລຸ້ນໄປເນາະ. ລຸ້ນເບິ່ງເນາະນ້ອງເນາະ. ແຕ່ວ່າບອກນ້ອງເພິ່ນແລ້ວ. ອີຫຍັງ? ເອົາແລ້ວ ບໍ່ໃຫ້ກິນໄດ້ນີ້. ກິນເບິດບໍ່ຜູ້ດຽວເນາະ. ເອີ ຊິບອກ ນີ້ນ້ອງເຄີຍນະ ກັນບູດເອງວ່າຊັ້ນ. ກັນບູດ. ເອົາຕົວມັນຫຍັງແດ່ເນາະ. ເອີ ໃຫ້ກິນນຳເນາະ. ອໍ ຈະວ່າກັນເຮັດໃຫ້ກິນນີ້. ຊິພາເຮັດເມນູຫຍັງເນາະ? ລວກ ລວກ ລວກບໍ່? ໂອ້ ນີ້ເດ້ ນ້ຳຈິ້ມເພິ່ນນີ້ເດ້. ໄດ້ກິນອາຫານທະເລເດ້ມື້ນີ້ເນາະ. ເດ້ ມື້ນີ້. ປາໂທ້ ພີ່ນ້ອງເອີຍ ກຸ້ງທະເລ. ກຸ້ງທະເລຄືກຸ້ງອັນນັ້ນປະ? ວັນຫຍັງເກາະ? ວັນສິນບໍ່? ວັນຫຍັງ? ໂອ້ ວັນສິນບໍ່? ວັນຫຍັງ? ວັນອາທິດ ວັນສຸກ. ເອີ ວັນສຸກເຮີ້ຍ. ວັນສຸກເນາະ. ເອີ ວັນແຮງງານບໍ່? ເອີ ວັນແຮງງານ ເອີ ວັນແຮງງານ. ແຮງງານ. ວັນແຮງງານ ແຕ່ວ່າເຮົາເຮັດງານຄືເກົ່າເນາະ. ມື້ນີ້ໃຊ້ແຮງງານຢ່າງດຽວມື້ນີ້ນະ. ວັນອີ່ມແລ້ວມື້ນີ້ເນາະ. ວັນອີ່ມ ເອີ ລາວເວົ້າຖືກແລ້ວລະ. ອີ່ມອົກອີ່ມໃຈ ອີ່ມຫຍັງ ອີ່ມເບິດແລ້ວມື້ນີ້ນະ. ອີ່ມ ໂອ້ ອີ່ມ ມີແຕ່ອີ່ມ. ແມ່ນ. ບໍ່ກິນໄດ້ໃສອີ່ມເລີຍ. ອ້າວ ວ່າ ເອງໄດ້. ມີແຕ່ວ່າທາງນ້ອງເພິ່ນມີຂ່າວດີແຫຼະ ຕິດຕາມເບິ່ງໃນຄລິບຂ້ອຍເດີ ວ່າຊິເປັນແນວໃດເດີ. ແມ່ນ ຂ້ອຍວ່າຢູ່ ເຊີນລາວຊິບອກນະ ເບິ່ງໃນຄລິບວ່າຢູ່. ເອີ ຖ້າບອກທາງໄມເອົາເດີ. ເອີ ໂອ້ ຄາວ່າລະ ແມ່ນແບບຊື້ເລກກະຖືກ. ຖືກບໍ່? ຊື້ເລກກະຖືກ. ຈັກນິໄສບໍ່ແຊນຄືຫຍັງນີ້ວ່າຢູ່. ເອີ ເພີ່ມຍອດວິວ. ສົງໄສ ສົງໄສຂຶ້ນໄປວ່າຊິຖ່າຍນຳກັນໄລ່ໆລົງມານະ. ບໍ່ໄດ້ ບໍ່ໄດ້ເນາະ. ເອີ ຄວາມລັບເດ້. ເອີ ຄວາມລັບ. ຖ້າວ່າ ບໍ່ແມ່ນ ຢາກໃຫ້ FC ເຂົ້າມາເບິ່ງໃນຊ່ອງບໍ່ແຊນຫັ້ນນະ. ເອີ ມາຊັ້ນເດີນ້ອງເດີ ຂອບໃຈຫຼາຍໆ ດຽວຈັ່ງວ່າກັນເດີ ຄືເຮົາເວົ້າກັນຫັ້ນແຫຼະເດີ. ໄມ້ກໍເກົ່າ. ດີໃຈ. ຖ້າຖາມລາວເອົາເດີ ຖ້າຖາມລາວເອົາ. ເອີ ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຈັ່ງໃດກໍຊິໄດ້ກັບແລ້ວ ບໍ່ແຊນກໍໄດ້ຄ່ຳແລ້ວເນາະ. ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ສຳລັບຄລິບນີ້ອຳລາໄປກ່ອນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເນາະ. ເອົາ ສະບາຍດີພີ່ນ້ອງເອີຍ.